ຢາກມາເປັນແຮງງານ ເຮັດງານດີໆ ຫຼືວ່າຢາກມາເປັນນັກເລງບໍ່ ຫຼືຈັ່ງໃດ? ມະນຸດຖ້ຳໂຜ່ອີກພີ່ນ້ອງ ຄືໂຜ່ແບບໂພສຮູບພາບຊື່ໆນະ ແລ້ວກະອີ່ຫຍັງຂຽນຈັ່ງຊີ້ນີ້ ຄືອີ່ຫຍັງນີ້? ເຮົາຮູ້ຈັກກັນບໍ່ນີ້? ໂຕຮູ້ຈັກກັບເຮົາບໍ່ນີ້? ຫຼືໂຕໄປເດືອດຮ້ອນ ຫຼືໂຕໄປກິນປູນອີ່ຫຍັງ ຫຼືວ່າໂຕໄປເປັນມະນຸດຖ້ຳລຸ້ນສືບທອດບໍ່ ຫຼືຈັ່ງໃດ? ຄັນຊັ້ນກະຢາກເປັນເນາະ ກະເຮົາກະຊິ ໂຕກະອີກຜູ້ໜຶ່ງຫັ້ນແຫຼະ ເປັນມະນຸດຖ້ຳລຸ້ນສືບທອດ ວ່າຊັ້ນຊະເນາະ. ໂຕໄປເດືອດຮ້ອນອີ່ຫຍັງກັບເຮົານີ້? ໂຕມາເຮັດຈັ່ງຊີ້ນະ ມາພິມຈັ່ງຊີ້ ປະກາດສັກດາບໍ່ ຫຼືຈັ່ງໃດ? ໂອ້ ໂຊລາຍບໍ່ນີ້? ໂຊລາຍບໍ່ນີ້? ຟັງພາສາຄົນບໍ່ຮູ້ເລື່ອງບໍ່? ກ່ອນຊິພິມຫຍັງນະເນາະ ຂໍ້ທີໜຶ່ງ ຮູ້ຈັກກັບຄົນຄົນນັ້ນບໍ່ ຫຼືວ່າຄົນຄົນນັ້ນໄປເຮັດຫຍັງໃຫ້ໂຕ? ຂໍ້ທີສອງ ຖ້າຢາກຫັກລ້າງເຫດຜົນຂອງຄົນອື່ນ ຕ້ອງໃຊ້ຖ້ອຍຄຳທີ່ໃຫ້ສັງຄົມຟັງແລ້ວນະ ໝໍນີ້ເວົ້າຖືກເດ້ ໝໍນີ້ເວົ້າແມ່ນຄວາມມັນເດ້. ໂຕຊິເອົາອາລົມມາລະບາຍໃນບາງຄຳທີ່ໂຕຟັງແລ້ວມັນບໍ່ເຂົ້າຫູ ແລ້ວໂຕກໍຊິສໍ່ພຶດຕິກຳອອກມາແບບນີ້ເນາະ. ໂຕໄດ້ຍິນຄຳວ່າພາສາບອກຊາດ ມາລະຍາດບອກຕະກຸນບໍ່? ເຄີຍໄດ້ຍິນບໍ່? ເພາະສະນັ້ນແລ້ວເນຍ ສິ່ງທີ່ເຮົາສໍ່ອອກມາເນາະ ເນຍ ຄວາມຈອງຫອງ ຄວາມກ່າງ ຄວາມກຽນອີ່ຫຍັງກໍແລ້ວແຕ່ເນາະ ທີ່ພິມມາແບບນີ້ເນຍ ມັນກໍສໍ່ແລ້ວເດ້ ບອກຕົວຕົນຂອງເຮົາເດ້ວ່າເຮົາມີນິໄສແບບໃດ ການສຶກສາເຮົາເປັນແບບໃດເນາະ ແລ້ວກໍເຮົາກັບໂຕກໍບໍ່ໄດ້ຮູ້ຈັກກັນ. ໂຕບອກວ່າເຮົາໄລ່ຄົນນັ້ນຄົນນີ້ເນາະ ເພາະສະນັ້ນໂຕຕ້ອງຟັງໃຫ້ເຂົ້າໃຈກວ່ານີ້ເນາະ ໂຕຈັ່ງມາພິມ ແລ້ວກໍຈຶ່ງຊິກົດສົ່ງອອກມາ. ເພາະວ່າຫຍັງ? ເພາະວ່າໃນໂຊຊຽວເນຍ ຖ້າມັນໄປແລ້ວ ມັນຄືແບບສາດນ້ຳເດ້ພີ່ນ້ອງ. ເພາະສະນັ້ນແລ້ວນີ້ຕ້ອງຫາເຫດຜົນທີ່ມັນເໜືອ. ເພາະສະນັ້ນແລ້ວນີ້ ຄຳເວົ້າແບບຈັ່ງຊີ້ ຫຼືວ່າຂອງເຮົາກໍຕາມ ຫຼືຂອງໂຕກໍຕາມ ສັງຄົມຕັດສິນເນາະ ບໍ່ແມ່ນວ່າຊິໃຊ້ຂີ້ປາກຂອງຄົນໃດຄົນໜຶ່ງຕັດສິນ ແລ້ວກະຄິດວ່າຕົວເອງຖືກກໍຖືກເນາະ. ຂະໜາດແອດມິນເວົ້າມາປານນີ້ຍັງບໍ່ໄດ້ຄິດວ່າຕົວເອງຖືກເດ້. ຕ້ອງໄປເບິ່ງສະຖິຕິເນາະ ໃນສັງຄົມ ບໍ່ວ່າສັງຄົມໄທ ຫຼືສັງຄົມລາວກໍຢ່າເນາະ ເຂົາຕັດສິນເອງເນາະ. ເຮົາບໍ່ຕ້ອງໄປເບິ່ງດອກຄຳເວົ້າຂອງຝ່າຍຕົງຂ້າມ ຫຼືອີ່ຫຍັງນະເນາະ. ຫຼືວ່າໂຕເດືອດຮ້ອນແທນລັດຖະບານບໍ່ ຫຼືແນວໃດ? ໂຕເປັນຄົນໜຶ່ງທີ່ເດືອດຮ້ອນແທນລັດຖະບານບໍ່ ຫຼືແນວໃດ? ໂຕຈັ່ງກິນປູນ ຫຼືຈັ່ງໃດ? ໃນສິ່ງທີ່ເຮົາເວົ້ານະ ຖ້າມາເປັນແຮງງານ ທັງທີ່ວ່າຕົວເອງມາຂາຍແຮງງານ ຈາກການໄດ້ຮັບພິດເສດຖະກິດເນາະ ທີ່ການບໍລິຫານລົ້ມເຫຼວ ແລ້ວຕົວເອງໄດ້ສຳຜັດແລ້ວ ໄດ້ຮູ້ໄດ້ເຫັນແລ້ວ ແຕ່ຍັງມາປົກປ້ອງລັດຖະບານລາວເນາະ. ການກະທຳ ບໍ່ວ່າຊິການສໍ້ລາດບັງຫຼວງ ບໍ່ວ່າຊິການອີ່ຫຍັງກໍແລ້ວແຕ່ນະ ຂາຍຊັບສົມບັດຊາດເນາະ ຂາຍທີ່ດິນຂອງປະຊາຊົນ ເອົາເງິນເຂົ້າຖົງຕົວເອງ ຫຼືອີ່ຫຍັງກໍແລ້ວແຕ່ ທີ່ແອດມິນເວົ້າມາທັງເບິດເນຍ ສະແດງວ່າໂຕເນຍບໍ່ເຄີຍຟັງໃນສິ່ງເຫຼົ່ານັ້ນເນາະ. ເພາະວ່າຫຍັງ? ຈິດຂອງໂຕບໍ່ໄດ້ຄິດເພື່ອສິ່ງເຫຼົ່ານັ້ນເນາະ. ເພື່ອນຮ່ວມຊາດຊິເປັນແນວໃດກໍຢ່າເນາະ ສິ່ງທີ່ເຮົາເວົ້າມາທັງເບິດນີ້ ພວກໂຕເນາະ ບໍ່ໄດ້ສົນໃຈເລື່ອງເຫຼົ່ານັ້ນເລີຍ. ໂຕບໍ່ໄດ້ຄິດເລີຍວ່າລູກຫຼານຂອງໂຕອາດຊິຖືກໜຶ່ງໃນຫັ້ນ ໂຕບໍ່ຄິດເລີຍ. ເພາະວ່າພວກໂຕນະ ສະຕິປັນຍາມັນບໍ່ເຖິງຂະໜາດນັ້ນເນາະ. ພຽງແຕ່ວ່າຜູ້ໃດເວົ້າບໍ່ເຂົ້າຫູກໍຊິນີ້ມາພິມແບບນີ້ ກໍຍັງຫາເຫດຜົນທີ່ວ່າ ໃຜໄລ່ເຈົ້າ. ແຄ່ແນະນຳ ຖ້າຊິມາຕັ້ງໂຕເນາະ ປົກປ້ອງລັດຖະບານ ໃຫ້ໃສ່ຫົວກັບບ້ານ. ແນະນຳ ແຕ່ວ່າຄຳນີ້ໃຊ້ຄຳແບບ ເຖິງແມ່ນວ່າຊິຮຸນແຮງແດ່ເນາະ ຖ້າເນາະ ຕົວເອງບໍ່ໄດ້ເປັນກໍບໍ່ຕ້ອງຮັບເນາະ. ສະແດງວ່າເປັນບໍ່ນີ້ ຫຼືຈັ່ງໃດ ຈັ່ງແບບເຄືອງມາແບບນີ້ ຫຼືວ່າຮ້ອນທ້ອງ ກິນປູນຮ້ອນທ້ອງແບບນີ້ ຫຼືແນວໃດ? ເຄືອງບໍ່ ຫຼືແນວໃດ? ໂຕເປັນຜູ້ໜຶ່ງທີ່ຕັ້ງຕົນເນາະ ປົກປ້ອງລັດຖະບານລາວ ທັງທີ່ຕົວເອງມາເປັນແຮງງານ ຂາຍແຮງງານຢູ່ນອກປະເທດ ໄດ້ຮັບພິດເສດຖະກິດຈາກການບໍລິຫານປະເທດຊາດ ຈາກການໂກງຊາດບ້ານເມືອງ ແມ່ນບໍ່? ຕັ້ງໂຕແລ້ວແມ່ນບໍ່? ມີສັກລາຍອີກ ມີປະກາດສັກດາອີກ ເກົາບໍ່ດຽວນີ້? ທຳໂຕແບບນີ້ເກົາ ເບິ່ງແລ້ວມັນຮູ້ສຶກແບບສັງຄົມຍອມຮັບບໍ່? ຮະ? ເບິ່ງແບບນີ້ແລ້ວສັງຄົມຍອມຮັບແມ່ນບໍ່? ຈັ່ງກ້າເຮັດອອກມາແບບນີ້ນີ້. ຄວາມຈອງຫອງທີ່ເຮັດອອກມາແບບນີ້ນີ້ ຄວາມຖ່ອຍເຖື່ອນສະທຸນອອກມາແບບນີ້ນີ້ ຄິດວ່າເປັນສິ່ງທີ່ຖືກຕ້ອງຊອບທຳແລ້ວ ເປັນສິ່ງທີ່ສົມຄວນທີ່ຕ້ອງສະແດງອອກແລ້ວແມ່ນບໍ່? ຈຶ່ງເຮັດອອກມາ. ແຄ່ນີ້ໂຕກໍຍັງພິຈາລະນາບໍ່ໄດ້ເລີຍວ່າສິ່ງເຫຼົ່ານີ້ມັນສິ່ງທີ່ສັງຄົມລັງກຽດນະ. ໂຕໄປພິມເຮັດອອກມາ ທັງທີ່ ແລ້ວກໍໂຊລາຍແບບນີ້. ຖ້າຊິໂຊລາຍເນາະ ໂຕກໍຕ້ອງໂຊລາຍໃຫ້ມັນເປັນ ສ້າງຄວາມດີຄວາມງາມໃຫ້ສັງຄົມ ຄືພີ່ປອນນະ ເຫັນບໍ່? ສັງຄົມກໍຍອມຮັບເນາະ ລາຍກັບພຶດຕິກຳກັບການກະທຳ ມັນຊັດເຈນເນາະ ມັນບໍ່ໄດ້ສອດຄ່ອງກັນເລີຍວ່າການກະທຳຂອງເຮົາກັບລາຍທີ່ເຮົາໂຊນີ້ ມັນເປັນແນວໃດເນາະ. ແຕ່ອັນນີ້ລາຍໂຊ ແຕ່ກໍຂຽນຄຳແບບນີ້ອອກມານີ້ ຄົນລະເລື່ອງເລີຍ. ມັນບໍ່ໄດ້ແມ່ນລາຍອີ່ຫຍັງແບບເບິ່ງເທ່ເລີຍ ມັນເບິ່ງສົກກະປົກ. ແຕ່ກໍບໍ່ຮູ້ວ່າລາຍຈິງຫຼືບໍ່ ອາດຊິເອົາທີ່ເຂົາຂາຍນະ ມາໂຊຊື່ໆກໍບໍ່ຮູ້. ສະຫຼຸບ ໂຕຮູ້ຈັກຢູ່ບໍ່ວ່າອີ່ຫຍັງຄວນບໍ່ຄວນນີ້? ສະຕິປັນຍາຂອງໂຕນີ້ ມັນເອີ້ນວ່າມີສຳມາທິດຖິຢູ່ບໍ່? ເຂົ້າໃຈບໍ່ຄຳວ່າສຳມາທິດຖິ? ໂອ້ ມັນອາດຊິໃຊ້ຄຳສູງເກີນໄປເນາະ. ຄວາມຄິດຊອບ ຄິດທີ່ມັນຖືກຕ້ອງຊອບທຳນະ. ສິ່ງທີ່ໂຕເຮັດອອກມານີ້ ສໍ່ອອກມານີ້ ມັນຖືກຕ້ອງຊອບທຳບໍ່ນີ້? ເປັນອີ່ຫຍັງ ຫຼືວ່າໂຕໄດ້ຮັບອິດທິພົນຈາກລັດຖະບານລາວມາແບບນີ້ ຄືແບບພວກມະນຸດຖ້ຳທັງຫຼາຍທີ່ມັນໄປຄອມເມັນກູ້ໄພ ເວົ້າຫຍາບໆເສຍຫາຍໃຫ້ກູ້ໄພນະ ມັນກໍບໍ່ຕ່າງກັນດອກເນາະ. ເວົ້າເອົາມັນ ພິມເອົາມັນຫັ້ນນະ ແບບສັງຄົມບໍ່ສົນເນາະ ເອົາໃຈຕົວເອງ ກູພໍໃຈແບບນີ້ພໍແມ່ນບໍ່? ເພາະສະນັ້ນສັງຄົມໂຊຊຽວເນາະ ມັນປຽບສະເໝືອນເນາະ ທ້ອງໂລກກວ້າງ. ເຮົາບໍ່ໄດ້ຢູ່ໃນຄົນດຽວແບບປິດຫ້ອງ ຢາກເຮັດຫຍັງໃຜກໍເຮັດຜູ້ດຽວ ເຮົາກໍເຮັດຜູ້ດຽວແບບໃຜບໍ່ຮູ້ແຫຼະ ບໍ່ແມ່ນໃດ໋. ການໃຊ້ໂຊຊຽວປຽບສະເໝືອນເຮົາກຳລັງທ່ອງໂລກ ປຽບດັ່ງວ່າເຮົານີ້ຮ້ອງ ຫຼືວ່າຕະໂກນອອກຈາກເຮືອນວ່າ ຂ້ອຍກຳລັງເຮັດນັ້ນເຮັດນີ້ ຫຼືອີ່ຫຍັງກໍແລ້ວແຕ່ນີ້ ຖ້າມັນເສຍແລ້ວມັນກັບຄືນບໍ່ໄດ້ເນາະ. ເພາະສະນັ້ນແລ້ວນີ້ ໂຕດຽວກໍເປັນຜູ້ໃຫຍ່ຂ້າງໜ້າແລ້ວເນາະ ໂຕກໍຊິໃຫຍ່ເມືອໜ້າແລ້ວ ຕ້ອງລະວັງດີໆເນາະ ຕ້ອງມີເຫດມີຜົນໃຫ້ຫຼາຍກວ່ານີ້ເນາະ. ຂອງອ້າຍນີ້ ຖາມວ່າເວົ້າຫຍາບບໍ່? ຫຍາບ ຫຍາບໄດ້ ແຕ່ຕ້ອງມີເຫດມີຜົນ ຕ້ອງຢູ່ພື້ນຖານຂອງເຫດແລະຜົນເນາະ. ຫຍາບຄືກັນ ແຕ່ແຕກຕ່າງກັນ ແຕ່ວ່າມັນບໍ່ຄືຂອງໂຕເນາະ ມັນບໍ່ມີເຫດຜົນຫຍັງເລີຍເນາະ. ເພາະສະນັ້ນແລ້ວເນາະ ຖ້າມີຫຍັງກໍອັດຄລິບມາເນາະ. ສິ່ງທີ່ແອດມິນຊ່ອງນີ້ເວົ້ານີ້ ມັນບໍ່ຖືກໝ່ອງໃດໝ່ອງໃດ ກໍຂໍ້ໜຶ່ງ ຂໍ້ສອງ ຂໍ້ສາມ ກໍອະທິບາຍມາເປັນຊັອດໆເນາະ ໃຫ້ສັງຄົມໄດ້ຊ່ອຍຕັດສິນ. ເພາະວ່າຫຍັງ? ການສະແດງອອກແບບນີ້ມັນ ສັງຄົມຊິບໍ່ເຂົ້າໃຈຊ້ຳວ່າ ໝໍນີ້ຕ້ອງການຫຍັງວະ ໝໍນີ້ສໍ່ພຶດຕິກຳມາແບບນີ້ ມັນໝາຍຄວາມວ່າແນວໃດວະ? ຢາກມາເປັນແຮງງານ ເຮັດງານດີໆ ຫຼືວ່າຢາກມາເປັນນັກເລງບໍ ຫຼືຈັ່ງໃດ? ຂໍຝາກແຄ່ນີ້ແຫຼະ.